ຝາກເຖິງໃຜທີ່ເຫັນຄລິບນີ້ ຢ່າຟ້າວເລື່ອນຜ່ານ ຖ້າເຈົ້າຍັງຄິດວ່າຊີວິດເຮົາສຳຄັນ. ມື້ນີ້ສົງຈະມາລົມລາຍລະອຽດກັບທຸກຄົນ ໃຫ້ເຂົ້າໃຈແຈ້ງກ່ຽວກັບການທີ່ເຮົາໃສ່ໃຈຕົນເອງໃຫ້ມັນຕົງຈຸດ, ຕົງປະເດັນ, ແລ້ວເຮົາຈະມີສຸຂະພາບທີ່ແຂງແຮງໄດ້. ຮັກຕົນເອງມີໄດ້ທຸກວັນ, ຢ່າມົວແຕ່ພາກັນຫາເງິນຈົນລືມສຸຂະພາບ. ສຸຂະພາບທຸກຄົນຫາຊື້ບໍ່ໄດ້ຢູ່ໃສແລ້ວ, ແຕ່ວ່າເງິນຍັງຫາໄດ້ຢູ່. ມື້ນີ້ຖ້າທຸກຄົນເອງຍັງເຫັນຄ່າສຸຂະພາບພຽງແຕ່ປາຍນິ້ວ, ທຸກຄົນຈະເສຍໃຈຕະຫຼອດຊີວິດເລີຍ. ສົງຝາກເປັນອຸທາຫອນສອນໃຈກັບທຸກຄົນ, ຄືອາຍຸພຽງຕັ້ງແຕ່ຫຼັກສອງ ຫຼັກສາມ, ທຸກຄົນຢ່າວ່າສຸຂະພາບບໍ່ສຳຄັນ. ເຮົາດູແລໄປຕອນນີ້ແຫຼະ, ອະນາຄົດເຮົາຈະສຸຂີໂດຍທີ່ທຸກຄົນເລີຍແຫຼະທີ່ຈະເຫັນຄ່າຕົວເອງ ແລະ ຈະອິດສາເຮົາ. ເພາະຫຍັງ? ເຮົາເອງມີສຸຂະພາບດີ, ມີໄຊໄປເກືອບເຄິ່ງ. ສົງເຄີຍເວົ້າກັບທຸກຄົນແລ້ວວ່າ ເງິນສຳຄັນບໍ່ສຳຄັນ, ແຕ່ສຸຂະພາບສຳຄັນກວ່າ ແລະ ສຳຄັນຫຼາຍທີ່ສຸດເທົ່າກັບຊີວິດເຮົາເລີຍ. ຖ້າມື້ນີ້ທຸກຄົນເອງມີສອງສິ່ງໃຫ້ເລືອກ ຄືສົງເຄີຍບອກແລ້ວ, ຖ້າວ່າເຮັດປະຕິບັດໃຫ້ມັນຖືກ, ທຸກຄົນຈະຮູ້ເລີຍວ່າເປົ້າໝາຍຂອງເຮົາມັນບໍ່ໄດ້ໄກ. ສະນັ້ນແລ້ວ, ຖ້າມື້ນີ້ທຸກຄົນຍັງເລື່ອນລອຍ, ຍັງຄິດ ແລະ ເອົາຄຳວ່າບໍ່ມາໃສ່ໃນຫົວ ຄືບໍ່ປະຕິບັດ, ບໍ່ໃສ່ໃຈ ແລ້ວກໍບໍ່ດູແລ, ສາມບໍ່ນີ້ແຫຼະ ມັນເຮັດໃຫ້ຊີວິດຂອງເຮົາບໍ່ເດີນໜ້າໄປໃສ. ຖ້າມື້ນີ້ທຸກຄົນຍັງບໍ່ຕັ້ງໃຈ, ສົງຝາກໃຫ້ທຸກຄົນໃສ່ໃຈໄດ້ແລ້ວ, ເພາະວ່າທີ່ສຸດແລ້ວ ບໍ່ມີຜູ້ໃດເຫັນຄ່າເຮົານອກຈາກໂຕເຮົາເອງນີ້ແຫຼະ.